ຄູບາກະຂໍອະນຸໂມທະນານຳອອກຕົນຍາດໂຍມ ທີ່ໄດ້ລວມຕົວກັນມາເຮັດພິທີຄືຂໍຂະມາບາສີສູ່ຂວັນ ກໍໝາຍເຖິງທີ່ເຮົາຕັ້ງໃຈມາຄືມາຂໍຂະມາຕໍ່ພະພຸດທະເຈົ້າ, ຕໍ່ພະທຳ, ຕໍ່ພະສົງ ທີ່ເຮົາໄດ້ປະໝາດພາດພັ້ງ ດ້ວຍກາຍ, ດ້ວຍວາຈາ, ດ້ວຍໃຈ, ຕັ້ງໃຈ ຫຼືວ່າບໍ່ຕັ້ງໃຈກໍດີ, ເຮົາຮູ້ ຫຼືບໍ່ຮູ້ກໍດີ, ຕໍ່ໜ້າ ຫຼືລັບຫຼັງກໍດີ, ເຮົາກໍໄດ້ລວມຕົວກັນມາຂໍຂະມາຕໍ່ພະພຸດທະເຈົ້າ, ພະທຳ, ພະສົງ ເຊິ່ງເປັນເສົາຫຼັກ ຫຼືວ່າເປັນທີ່ສັກກາລະບູຊາຂອງຊາວພຸດເຮົາທັງຫຼາຍ. ຊາວພຸດເຮົານະມີພະພຸດທະເຈົ້າ, ມີພະທຳ, ມີພະສົງ ເປັນທີ່ເພິ່ງ, ເປັນທີ່ລະນຶກ. ດັ່ງທີ່ເຮົາກ່າວຫັ້ນແຫຼະ, ແຕ່ລະພິທີເຮົາກໍວ່າ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ກໍຄືກ່ອນທີ່ເຮົາຈະເຮັດພິທີຕ່າງໆ ເຮົາກໍໄດ້ຂໍນອບນ້ອມພະພຸດທະເຈົ້າກ່ອນ, ພະພຸດທະເຈົ້າເຊິ່ງເປັນຜູ້ທີ່ຫ່າງໄກຈາກກິເລດ, ເປັນຜູ້ທີ່ພົ້ນທຸກຈາກທັງປວງໄດ້ແລ້ວ, ຕັດສະຮູ້ຊອບໂດຍພະອົງເອງ. ເຮົາກໍໄດ້ກ່າວເພື່ອບູຊາ, ເພື່ອລະນຶກເຖິງພະພຸດທະເຈົ້າ ເຊິ່ງເປັນຜູ້ທີ່ກໍ່ຕັ້ງພຸດທະສາສະໜາຂຶ້ນມາ ພ້ອມດ້ວຍພະທຳ ແລະ ພະສົງ ສືບທອດກັນມາເລື້ອຍໆ ຕັ້ງແຕ່ອະດີດຈົນເຖິງປັດຈຸບັນ. ເຮົາກໍໄດ້ກ່າວຢູ່ວ່າ ພຸດທັງສະລະນັງຄັດສາມິ ເຮົາມີພະພຸດທະເຈົ້າເປັນສະລະນະທີ່ເພິ່ງ. ທຳມັງສະລະນັງຄັດສາມິ ເຮົາມີພະທຳເປັນສະລະນະເປັນທີ່ເພິ່ງ. ສັງຄັງສະລະນັງຄັດສາມິ ເຮົາມີພະສົງເປັນທີ່ເພິ່ງ. ຫຼັງຈາກທີ່ເຮົາໄດ້ກ່າວຂໍເຖິງ ຂໍເປັນສະລະນະຕໍ່ພະພຸດ ພະທຳ ພະສົງແລ້ວ ເຮົາກໍໄດ້ຮັບສິນ. ຮັບສິນຄືຂໍ້ປະຕິບັດ. ເມື່ອເຮົານັບຖືພະພຸດທະເຈົ້າ, ນັບຖືພະທຳ, ນັບຖືພະສົງເປັນສະລະນະ, ເປັນເສົາຫຼັກ, ເປັນຫົວໃຈແລ້ວ, ເຮົາຈຶ່ງໄດ້ພ້ອມພຽງກັນປະຕິບັດຕາມຄຳສອນຂອງພະພຸດທະເຈົ້າ ກໍຄືທີ່ເຮົາຮັບຫັ້ນແຫຼະ ຄືຮັບສາສິນຫ້າ. ຫົວໃຈຂອງສິນນີ້ກໍຄືການບໍ່ບຽດບຽນຕົນເອງ ແລະ ຜູ້ອື່ນໃຫ້ເດືອດຮ້ອນ ທາງຮ່າງກາຍ, ທາງຊີວິດ, ທາງຊັບສິນ, ວັດຖຸສິ່ງຂອງ ບໍ່ໃຫ້ເດືອດຮ້ອນ. ເຮົາຈຶ່ງໄດ້ປະຕິບັດຕາມສິນໂຕນີ້ ເປັນຂໍ້ປະຕິບັດຂອງພະພຸດທະເຈົ້າ, ຂອງພະທຳ, ຂອງພະສົງ ທີ່ເພິ່ນເຜີຍແຜ່, ທີ່ເພິ່ນສືບທອດຕໍ່ກັນມາ. ອັນນີ້ເປັນຫົວໃຈ, ເປັນຄຳສອນຂອງພະພຸດທະເຈົ້າ, ພະທຳ ແລະ ພະສົງ ທີ່ເຮົາເປັນລູກສິດ, ເປັນສາວົກ, ເປັນຜູ້ເດີນຕາມ, ເຮົາໄດ້ສຶກສາ ແລະ ປະຕິບັດຕາມໃນຫຼັກຂອງຄຳສອນຂອງເພິ່ນ ກໍຄືການບໍ່ບຽດບຽນຕົນເອງ ແລະ ຜູ້ອື່ນ, ກໍຄືສິນຫ້າທີ່ເຮົາຮັບໄປແຫຼະ. ທາງກາຍບໍ່ໄປທຳລາຍຕົນເອງ ແລະ ຜູ້ອື່ນ, ທາງວາຈາບໍ່ໄປເວົ້າທຳລາຍຕົນເອງ ແລະ ຜູ້ອື່ນ, ທາງຈິດໃຈກໍເຊື່ອວ່າການທຳລາຍນີ້ບໍ່ດີ, ເຊື່ອວ່າການສ້າງເສຍສະຫຼະ, ການໃຫ້ປັນ, ການບໍ່ທຳລາຍຜູ້ອື່ນນີ້ດີ, ຕັ້ງໃຈແບບນີ້. ເຮົາເອົາຫຼັກໂຕນີ້ເປັນຂໍ້ປະຕິບັດ, ຈຶ່ງຊື່ວ່າເປັນຜູ້ທີ່ໄດ້ບູຊາ, ຈຶ່ງຊື່ວ່າເປັນຜູ້ທີ່ໄດ້ຂໍຂະມາເພິ່ນຢ່າງແທ້ຈິງ, ຊື່ວ່າເຮົາໄດ້ເປັນຜູ້ທີ່ພົ້ນຈາກໂທດທັງປວງ. ເມື່ອເຮົາປະຕິບັດຕາມຄຳສອນຂອງເພິ່ນ ຄືສິນນັ້ນແຫຼະ, ເຮົາຈະເປັນຜູ້ທີ່ບໍ່ມີໂທດ, ໄປທາງໃດກໍບໍ່ມີໂທດບໍ່ມີໄພ, ແລະ ກໍຊື່ວ່າເຮົາໄດ້ປະຕິບັດບູຊາເພິ່ນ, ເປັນການບູຊາອັນສູງສຸດ. ເຖິງວ່າເຮົາຈະເອົາດອກໄມ້, ເອົາທູບທຽນ, ເອົາເງິນເອົາຄຳ, ເອົາວັດຖຸສິ່ງຂອງທີ່ມີຄ່າໄປຖວາຍເພິ່ນ, ນັ້ນກໍຍັງຊື່ວ່າເປັນວັດຖຸບູຊາ, ຍັງບໍ່ສູງສຸດ. ການບູຊາທີ່ສູງສຸດນັ້ນຄືເຮົາຕ້ອງນຳຄຳສອນຂອງເພິ່ນໄປປະຕິບັດ ແລະ ໃຫ້ຊີວິດເຮົານັ້ນດີຂຶ້ນ, ຈະເລີນຂຶ້ນ, ຊີວິດເຮົານັ້ນມີຄວາມສຸກຂຶ້ນ, ນັ້ນແຫຼະຈຶ່ງຊື່ວ່າເຮົາໄດ້ບູຊາຢ່າງສູງສຸດ. ເຮົາຈຶ່ງໄດ້ ມີປະເພນີສືບຕໍ່ກັນມາ ປະພຶດຕາມ ປະຕິບັດຕາມຄຳສອນຂອງເພິ່ນ ກໍເພື່ອວ່າທີ່ຈະພົ້ນຈາກທຸກ ພົ້ນຈາກໂທດ ພົ້ນຈາກໄພ ຈຸດປະສົງຫຼັກຂອງພະພຸດທະເຈົ້າເດ້. ເຮົາກ່າວເນາະ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ. ຂໍຖືພະພຸດທະເຈົ້າ ພະທຳ ພະສົງເປັນສະລະນະທີ່ເພິ່ງ ແລະ ຕໍ່ມາເຮົາກໍຮັບສິນ ກໍຄືເຮົາປະຕິບັດຕາມ ເພື່ອທີ່ຈະພົ້ນຈາກໂທດຈາກໄພ ໂດຍເອົາພະພຸດ ພະທຳ ພະສົງເປັນທີ່ຍຶດ ທີ່ຫຼັກ ທີ່ເພິ່ງ ເປັນກຳລັງໃຈໃນການທີ່ເຮົາຈະສາມາດເດີນຕາມ ປະຕິບັດຕາມຫຼັກຄຳສອນຂອງເພິ່ນໃຫ້ໄດ້. ອັນນີ້ເປັນຈຸດປະສົງ ແລະ ເປັນຫົວໃຈຂອງພຸດທະສາສະໜາ. ຈຸດປະສົງທີ່ເຮົາເຮັດມາກໍຄືໃຫ້ມີຄວາມເອື້ອເຟື້ອເຜື່ອແຜ່ຕໍ່ກັນ ເມດຕາຕໍ່ກັນ. ເຮົາກໍເລີຍໄດ້ມາລວມຕົວ ດັ່ງທີ່ເຮົາເຮັດມື້ນີ້ ມາລວມຕົວ ມາເຮັດບາສີສູ່ຂວັນ ວ່າພາສາລາວເອີ້ນບາສີສູ່ຂວັນເນາະ. ແຕ່ຄຳບາສີສູ່ຂວັນນີ້ກໍໜ້າຈະໝາຍເຖິງວ່າເຮົາໄດ້ ອາດຈະສົ່ງຄວາມປາດຖະໜາດີຕໍ່ກັນຫັ້ນແຫຼະເນາະ. ໝາຍເຖິງເຮົາສົ່ງຄວາມປາດຖະໜາດີຕໍ່ກັນ ອວຍພອນເຊິ່ງກັນແລະກັນໃຫ້ມີຄວາມສຸກ. ທາງຄູບາອາຈານ ທາງພະສົງກໍໃຫ້ມີຄວາມສຸກ ໃຫ້ຢູ່ເຢັນເປັນສຸກ ໃຫ້ສະບາຍກາຍສະບາຍໃຈ ບໍ່ມີຄວາມຄັບແຄ້ນໃຈ ບໍ່ມີຄວາມເດືອດຮ້ອນກາຍແລະໃຈ. ທາງອອກຕົນຍາດໂຍມກໍໃຫ້ມີຄວາມສຸກ ທຳມາຄ້າຂາຍໃຫ້ດີ ຊີວິດການງານ ທາງຄອບຄົວ ທາງຕ່າງໆ ແລະ ໃນຊີວິດປະຈຳວັນຂອງເຮົາກໍໃຫ້ມັນດີຂຶ້ນ. ທາງພະກໍໃຫ້ດີ ທາງຍາດໂຍມກໍໃຫ້ດີ ໃຫ້ຄອຍເຈືອຈຸນຄ້ຳຈຸນກັນໄປ ດູແລກັນໄປ ຊ່ອຍກັນພັດທະນາທາງດ້ານວັດຖຸ ແລະ ຈິດໃຈໃຫ້ມັນຈະເລີນກ້າວໜ້າ ໃຫ້ມັນດີຂຶ້ນ ໂດຍຄວາມທີ່ເຮົານັ້ນຖືຫຼັກກໍຄືຄວາມບໍ່ບຽດບຽນເຊິ່ງກັນແລະກັນ ຄອຍດູແລເຊິ່ງກັນແລະກັນ ຄ້ຳຈຸນກັນໄປ. ອັນນີ້ຈຶ່ງເປັນຫຼັກປະພຶດທາງພຸດທະສາສະໜາ. ອອກຕົນຍາດໂຍມກໍຕ້ອງຄອຍອຸປະຖຳຄ້ຳຊູ ສ່ວນພະກໍຄອຍແນະນຳສັ່ງສອນ ຄອຍບອກທາງ ຊີ້ແນວທາງ ຂໍ້ປະພຶດ ເຮັດຈັ່ງໃດເຮົາຈຶ່ງຈະພົ້ນຈາກທຸກ. ເພິ່ນກໍຈຶ່ງແນະນຳ ຈຶ່ງໄດ້ຊ່ວຍເຫຼືອເຊິ່ງກັນແລະກັນເຖິງເວລາ ໂດຍຖືຫຼັກກໍຄືຄວາມບໍ່ບຽດບຽນເຊິ່ງກັນແລະກັນ ກໍຄືເຮົາໄດ້ມາເຮັດນັ້ນແຫຼະ ກໍຄືການ ເຊັ່ນວ່າ ການຂໍຂະມາລາໂທດ ການຂໍຂະມາລາໂທດ ການບາສີສູ່ຂວັນ ການສົ່ງຄວາມປາດຖະໜາດີຕໍ່ກັນນີ້ ອັນນີ້ເປັນຫຼັກຄ້ຳຈຸນທັງສອງຝ່າຍໃຫ້ຢູ່ເຢັນເປັນສຸກ ເປັນຫຼັກຄ້ຳຈຸນໃຫ້ທັງສອງຝ່າຍມີຄວາມສຸກ. ອາດຈະເປັນສາສະໜາໃດ ຖ້າເຮົາມີເມດຕາ ເຮົາກໍຢູ່ກັນດ້ວຍກັນມີຄວາມສຸກ. ຈະເປັນຄວາມເຊື່ອແບບໃດ ເຮົາຢູ່ດ້ວຍກັນກໍມີຄວາມສຸກ. ສາສະໜາຜີ ສາສະໜາພາມ ສາສະໜາຄຣິດ ສາສະໜາພຸດ ຢູ່ນຳກັນກໍມີຄວາມສຸກ ເພາະວ່າເຮົາອາໄສໂຕນີ້ ຄືການຍອມກັນ ຂໍຂະມາກັນ ໃຫ້ອະໄພເຊິ່ງກັນແລະກັນ. ໂຕນີ້ເປັນຫຼັກໃຫຍ່ ເປັນຫຼັກປະພຶດ ເອີ້ນວ່າສິນຫັ້ນແຫຼະ ການໃຫ້ອະໄພກັນ ຂໍຂະມາກັນ ການອົດໂທດໃຫ້ກັນ. ທາງຄູບາອາຈານໄດ້ເຮັດຜິດອັນໃດ ອອກຕົນຍາດໂຍມກໍອົດໂທດ, ອອກຕົນຍາດໂຍມເຮັດຜິດໂຕໃດ ຄູບາອາຈານກໍອົດໂທດໃຫ້ກັນແລະກັນ. ນີ້ມັນຈຶ່ງເປັນຂໍ້ປະພຶດໄປສູ່ຄວາມຈະເລີນທັງສອງຝ່າຍຍິ່ງຂຶ້ນໄປຫັ້ນແຫຼະ. ຄູບາກໍອະນຸໂມທະນາສາທຸນຳ ເດີ ຮັບພອນບັດນີ້. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະຣັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິດຊິຕັງ ປັດຖິຕັງ ຕຸມຫັງ ຂິປະເມວະ ສະເມສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະຣະໂສ ຍະຖາ ມະນິໂຊ ຕິຣະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂຣໂຄ ວິນັດສັນຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາ ປັດຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ບໍ່ຢາກໃສ່ກໍໄດ້ ນ້ຳດື່ມເອົາໄວ້ຊະ ຢາກກໍໄດ້. ຮັບພອນແລ້ວກໍພໍ ຮັບພອນແລ້ວກໍຄຸນປະຢັດເອງ. ບາສີສູ່ຂວັນແລ້ວກໍແລ້ວເນາະ.